ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ກໍມີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ມານຳສະເໜີໃຫ້ບັນດາທ່ານໄດ້ຮັບຊົມ. ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ຈີນ-ຣັດເຊຍລົງນາມເອກະສານຮ່ວມມືວຽກງານດ້ານສື່ມວນຊົນ 11 ສະບັບ. ກອງປະຊຸມປຶກສາຫາລືສື່ມວນຊົນຈີນ-ຣັດເຊຍຄັ້ງທີ 6 ໄດ້ຈັດຂຶ້ນຢູ່ນະຄອນຫຼວງປັກກິ່ງຂອງສາທາລະນະລັດປະຊາຊົນຈີນ. ທ່ານ ຫຼີ ຊູເລີຍ ກຳມະການກົມການເມືອງ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຍົກໃຫ້ເຫັນສຳຄັນກອງປະຊຸມດັ່ງກ່າວທີ່ຮ່ວມກັນເປັນເຈົ້າພາບກັບຫ້ອງວ່າການປະທານາທິບໍດີຣັດເຊຍ, ຮ່ວມຈັດຂຶ້ນໂດຍສຳນັກຂ່າວສານຊິນຫົວຂອງສາທາລະນະລັດປະຊາຊົນຈີນ ແລະ ສຳນັກຂ່າວສານຕາສຂອງຣັດເຊຍ ພາຍໃຕ້ຫົວຂໍ້ ສ້າງອະນາຄົດໃໝ່ແຫ່ງການຮ່ວມມືດ້ານສື່ມວນຊົນຈີນ-ຣັດເຊຍ, ຄວາມຮັບຮູ້ທີ່ເປັນເອກະພາບກັນ ແລະ ການປະຕິບັດ, ໂດຍມີຜູ້ຮັບຜິດຊອບທີ່ກ່ຽວຂ້ອງປະມານ 140 ຄົນ ທີ່ມາຈາກພາກສ່ວນທີ່ກ່ຽວຂ້ອງ ແລະ ອົງການສື່ມວນຊົນຈາກສອງປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ ທັງສອງຝ່າຍໄດ້ລົງນາມເອກະສານຮ່ວມມືກ່ຽວກັບການລົງເລິກການຮ່ວມມືລະຫວ່າງສື່ມວນຊົນຈີນ-ຣັດເຊຍ ຈຳນວນ 11 ສະບັບ. ແລະ ເຮົາມາຕໍ່ກັນທີ່ຂ່າວ ທ່ານ ສີຈິ້ນຜິງ ພົບປະກັບທ່ານ ແຊມ ໂຮຟາຍ ຫົວໜ້າຜູ້ບໍລິຫານເຂດປົກຄອງພິເສດມາເກົາ. ການພົບປະຄັ້ງນີ້ເກີດຂຶ້ນລະຫວ່າງການເດີນທາງເຮັດວຽກ ແລະ ຢ້ຽມຢາມສາທາລະນະລັດປະຊາຊົນຈີນ ໃນວັນອັງຄານທີ່ຜ່ານມາ. ໃນລະຫວ່າງການພົບປະ, ປະທານປະເທດ ສີຈິ້ນຜິງ ໄດ້ຟັງລາຍງານຈາກທ່ານ ແຊມ ກ່ຽວກັບສະຖານະການປັດຈຸບັນຂອງມາເກົາ ແລະ ວຽກງານຂອງລັດຖະບານເຂດປົກຄອງພິເສດມາເກົາ. ປະທານປະເທດ ສີຈິ້ນຜິງ ກ່າວວ່າ ອົງການກາງໃຫ້ການຮັບຮູ້ຢ່າງເຕັມທີ່ຕໍ່ວຽກງານຂອງທ່ານ ແຊມ ແລະ ລັດຖະບານເຂດບໍລິຫານພິເສດມາເກົາ. ປະທານປະເທດ ສີຈິ້ນຜິງ ກ່າວວ່າ ກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະກຳມະການກາງຊຸດທີ 20 ຂອງພັກຄອມມູນິດຈີນ ໄດ້ເນັ້ນໜັກເຖິງຄວາມຈຳເປັນທີ່ຈະຕ້ອງປະຕິບັດນະໂຍບາຍປະເທດດຽວ ສອງລະບົບຢ່າງເຂັ້ມແຂງ, ເຊິ່ງພາຍໃຕ້ນະໂຍບາຍນີ້ ປະຊາຊົນມາເກົາບໍລິຫານມາເກົາດ້ວຍລະດັບຄວາມເປັນເອກະລາດສູງ ແລະ ສົ່ງເສີມຄວາມຈະເລີນຮຸ່ງເຮືອງ ແລະ ສະຖຽນລະພາບໃນໄລຍະຍາວຂອງມາເກົາ. ລັດຖະບານເຂດປົກຄອງພິເສດມາເກົາຄວນປັບຕົວຢ່າງຫ້າວຫັນກັບແຜນການ 5 ປີຄັ້ງທີ 15, ຮັກສາ ແລະ ປັບປຸງລະບົບການປົກຄອງທີ່ນຳພາໂດຍຝ່າຍບໍລິຫານ, ຊຸກຍູ້ຄວາມພະຍາຍາມຢ່າງໜັກແໜ້ນ ເພື່ອສ້າງຄວາມຫຼາກຫຼາຍທາງດ້ານເສດຖະກິດຂອງມາເກົາຢ່າງເໝາະສົມ ແລະ ປະສົມປະສານເຂົ້າໃນການພັດທະນາລວມຂອງປະເທດໃຫ້ດີຂຶ້ນ. ທ່ານຜູ້ຊົມ ແລະ ນີ້ກໍແມ່ນບັນດາຂໍ້ມູນຂ່າວສານຕ່າງໆ ທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.